ສະບາຍດີ ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍກັບນ້ອງລາຊາ. ມື້ນີ້ມີງານລ້ຽງສົ່ງ ແລ້ວກະງານວັນເກີດເນາະ ສອງງານເລີຍມື້ນີ້ ໃນມື້ດຽວ. ມີການເຮັດງານຫຼອກງານລ້ຽງໜ້ອຍໜຶ່ງ ແລ້ວກະມັດເຂົ້າມັດແຂນເນາະ ໃຫ້ກັບທັງສອງຄົນເລີຍ. ເປັນແນວໃດກະມາຕິດຕາມນຳກັນ. ເຈົ້າພາບ ເຈົ້າພາບເນາະ ມື້ອື່ນເພິ່ນຊິເມືອ. ເອົາຄົນມາ ໂອ້ ໃຫຍ່ກວ່າບັກໂນອີກ. ແລ້ວກະເຈົ້າຂອງງານວັນເກີດມື້ນີ້ ມາພໍ້ກັນມື້ສັນວັນເດມື້ນີ້. ບັນຍາກາດເນາະ ຄົນລາວເຊັ່ນເກົ່າເຊັ່ນເຄີຍ. ກ່ອນຊິຈາກລາກໍຕ້ອງມີມັດຂ້ອງມັດແຂນເນາະ ຕໍ່ຂ້ອງຕໍ່ແຂນ ຮີດຄອງປະເພນີຄົນລາວ. ໝໍພອນ ວິລະເນາະ ມື້ນີ້ເຈົ້າພາບ ເຈົ້າງານມື້ນີ້. ຈັ່ງໃດເວລາມື້ນີ້ ຮູ້ສຶກຈັ່ງໃດ? ລາວຊິໄປໃສ? ກັບລາວ. ຈັ່ງໃດຕີໂນ່ ຈັ່ງໃດຕີໂນ່ມື້ນີ້ ບັນຍາກາດມື້ນີ້ ແລ້ວກະຈັ່ງໃດ ມື້ອື່ນເພິ່ນຊິກັບ ລາວຮູ້ສຶກແນວໃດ? ກະທັງໂສກທັງສຸກທັງເສົ້າ ປະສົມລວມກັນ ມີທັງສຸກມີທັງເສົ້າ ມີພົບປະ ມີຈາກລາ. ອວຍພອນເພິ່ນລະຕິ. ໄທ ໄປກາງທາງເດ້. ບໍ່ຫຼັບແລ້ວ ກູເບິ່ງຄັກແລ້ວມື້ນີ້. ເອົາມັດເບິດລະຕິ ມັດເບິດລະຕິ. ຄ່າໄດ້ເງິນ ຄ່າໄດ້ເງິນຈາກຢູທູບ. ຄົນຕິດຕາມນັ້ນ 170,000 ພຸ້ນເດ້. 20000 ກໍໄດ້ 20000 ເດ້. ເສຍຂ້ອຍ ໂອ້ ຕາຍ ຕາຍ. ເອົາບໍ່ຫຼາຍ ເອົາບໍ່ ບໍ່ແຫຼະ ມັນຕ້ອງມີພະຍານແຫຼະເນາະ. ກິນແລ້ວລະໃຫ້ພອນນະ. ອີ່ມ ຄຳນີ້ອີ່ມແລ້ວ. ເປັນແນວໃດເນາະ ກະຈົບກັນໄປ ຫວັງວ່າຊິຖືກອົກຖືກໃຈສຳລັບໃຜຫຼາຍໆຄົນ. ຄັນມັກກະຢ່າລືມກົດໄລ້ ກົດແຊເດີເນາະ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າ ແລ້ວກະກົດຕິດຕາມ ກົດກະດິ່ງພ້ອມ ແຈ້ງເຕືອນໄວ້ສຳລັບຄລິບໜ້າ.